ອອກ ທິດຕາເວັນຕົກ ທິດເໜືອ ທິດໃຕ້ກໍດີ ພາຍໃນກຸຕິໂບດວິຫານ ເພິ່ນກໍໄດ້ເອົາອອກມາໃຫ້ແກ່ຍາດຕິທຳ ອອກເປັນຍາດໂຍມ ເຮົາໄດ້ຫົດໄດ້ສົງ ໄດ້ກາບໄດ້ໄຫວ້ ຂໍພອນອັນປະເສີດ ຈົ່ງມາປົກປັກຮັກສາ ຄຸ້ມຄອງຕົນເອງ ແລະ ຄອບຄົວ ໃຫ້ມີແຕ່ຄວາມຢູ່ເຢັນເປັນສຸກ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ເພິ່ນວ່າຊັ້ນ ໃຫ້ມີຄວາມຈະເລີນພອນ ຂອບຄຸນ ອັນດີອັນງາມ ສູ່ຜູ້ສູ່ຄົນເດີ ຢູ່ໄວ້ສະໝັດຕ່າງກັນ ເພິ່ນວ່າ ຕ່າງຄົນຕ່າງອາບນ້ຳ ແຕ່ມາກ້ຽງມາຕ່າງກັນ ສະນັ້ນແລ້ວໄດ້ຍິນສຽງປະກາດອາໂລໂກຄາວາຊະສຳພັນ ກໍຕ້ອງຊວນຮ່ວມຊາດ ໂຍມພີ່ໂຍມນ້ອງ ໂຍມພໍ່ໂຍມແມ່ ໄດ້ມາຮອດຈອດເຖິງ ໄດ້ແວະວຽນກັນເຂົ້າມາ ອຸນຸໂມທະນາ ສ່ຽງຊີໂຊກຊະຕາວາສະໜາ ປີນີ້ປີໃໝ່ ມັນຊິຄືກັບປີເກົ່າ ເປັນແນວໃດກໍແວະວຽນກັນເຂົ້າມາ ເພິ່ນວ່າ ໂຊກຂອງເຮົາມັນຊິຂຶ້ນຫຼືຊິລົງ ກໍມາສ່ຽງອີງຕາມດວງວາສະໜາ ບຸນຍາບາລະມີ ບຸນຍາລາສີ ຂອງຂ້າອອກຕົນຍາດໂຍມຢູ່ສູ່ສູ່ຄົນ ໄດ້ມາເອົາບຸນນຳກັນເດີ ມາກິນປາຮ່ວມເກືອກ ກິນກ້ວຍຮ່ວມຫວີ ມາກິນປີຮ່ວມກາບ ອາບນ້ຳຮ່ວມວັງ ນຳພໍ່ແມ່ຄູບາອາຈານ ຢູ່ທາງສາລາເຈດີ ທາງບ້ານທາງໄຊ ທັງແກ່ນລູກຈຸງແກ່ນຫຼານ ມາຮ່ວມເອົາບຸນນຳກັນເດີ ໂຍມພໍ່ໂຍມແມ່ ໂຍມພີ່ໂຍມນ້ອງ ສູ່ຜູ້ສູ່ຄົນເນາະ. ມື້ນີ້ກໍຖືວ່າເປັນມື້ວັນທີ 15 ເມສາ ຫຼືວ່າເປັນມື້ເນົາ ເປັນມື້ເນົາ ຫຼືວ່າພໍ່ແມ່ຄູບາອາຈານພະສົງອົງຄະເຈົ້າ ເພິ່ນກໍໄດ້ນຳອົງພະປະຕິມາກອນລົງມາປະດິດສະຖານ ໃຫ້ອອກຕົນຍາດໂຍມໄດ້ຫົດໄດ້ສົງຕັ້ງແຕ່ມື້ວານ ໄດ້ຂໍບຸນຂໍຄຸນ ບໍ່ໃຫ້ເປັນບາບປາທັນ ທາງກາຍວາຈາໃຈ ໃຫ້ມີແຕ່ຄວາມສຸກ.